ບາຍດີເດີພີ່ນ້ອງ ຝົນຄືຊິຕົກເບິດມື້ພີ່ນ້ອງເອີຍ ມື້ນີ້ ພາຍຸເຂົ້າ ພາຍຸເຂົ້າ. ມື້ວານນີ້ຕົກບໍ່ແຮງພີ່ນ້ອງ ແຕ່ມື້ນີ້ຕົກແຮງເຕີບມື້ນີ້. ຕອນນີ້ມັນຕົກເຊົາແລ້ວ. ສົມມຸດວ່າຊິໄປງານຍັງບໍ່ໄດ້ໄປພີ່ນ້ອງເອີຍ ຝົນຕົກ ຝົນຍັງຕົກ. ຝົນເຊົາ ສົມມຸດກໍຊິໄດ້ເດີນທາງພີ່ນ້ອງ ຝົນຕົກແຮງ. ອຸ້ຍ ຟ້າຮ້ອງ ລົດເພິ່ນກໍຈອດກາງເດີ່ນ ຕາລ່າງກໍບໍ່ເອົາໄປເຂົ້າພີ່ນ້ອງ ຕາລ່າງເຮືອນແມ່ໃຫຍ່ ມາຈອດໄວ້ແຕ່ມື້ຄືນນີ້ ກໍເລີຍບໍ່ໄດ້ເອົາໄປເຂົ້າຮົ່ມເຂົ້າເງົາ ກໍເລີຍປະໃຫ້ຝົນນັ້ນ ປະໃຫ້ຝົນຮຳ. ຂອງກິນກໍບໍ່ມີ ໄປຊື້ບໍ່ໄດ້ພີ່ນ້ອງເອີຍ ຝົນຕົກ. ຖາມເຂົາວ່າສັ່ງເນື້ອໝູ ເຂົາຮອດບໍ່ມາສົ່ງ ມັນຝົນຕົກ ເຂົາກໍເລີຍບໍ່ມາສົ່ງ. ໃນບ້ານນີ້ແຫຼະພີ່ນ້ອງເອີຍ ແຕ່ວ່າມັນຝົນຕົກ ເຮົາກໍບໍ່ໄດ້ໄປ ກໍເລີຍບໍ່ໄດ້ມີແນວກິນ ກໍເລີຍຕົ້ມມາມ່າສູ່ອັນສາວສຸປານີກິນພີ່ນ້ອງເອີຍ ຮອງທ້ອງ. ຈັກໜ້ອຍກໍໄປງານ ໄປກິນຢູ່ງານພຸ້ນແຫຼະ ແຕ່ວ່າກິນກ່ອນ ຈັກເລັກຈັກໜ້ອຍ. ມື້ວານນີ້ວ່າຊິໄປຊື້ອັນແນວກິນຢູ່ຕະຫຼາດກໍບໍ່ໄດ້ໄປ ຝົນຕົກລັດ ກໍເລີຍບໍ່ໄດ້ໄປ ກໍເລີຍບໍ່ມີແນວຢູ່ແນວກິນພີ່ນ້ອງ. ມື້ນີ້ຝົນເຊົາແລ້ວຊິໄປເອົາມາໄວ້ ເນື້ອໝູທີ່ເຮົາສັ່ງໄວ້ ເຮົາກໍຊິໄປເອົາມາໄວ້ ໄວ້ກິນເອງບັດນີ້ພີ່ນ້ອງເອີຍ. ສາວສຸປານີເພິ່ນເມືອແລ້ວກໍຊິເອົາມາໄວ້ກິນເອງ. ບ່າວເຕ້ຍບ້ານນາ ເພິ່ນກຳລັງຊິໄປງານ ຝົນຮຳພີ່ນ້ອງເອີຍ. ຫຍັງ? ຝົນຮຳ ຝົນຮຳ. ມັນເຊົາແລ້ວເດ້ຕອນນີ້ ໄປໄດ້ບັດນີ້ ໄປໄດ້. ແຕ່ວ່າຂ້ອຍບໍ່ໄດ້ໄປນຳມື້ນີ້ ຊິຫຍິບເຄື່ອງ ຊິຫຍິບເຄື່ອງ ຫຍິບເຄື່ອງໝໍລຳ ຊິຫຍິບເຄື່ອງໃຫ້ໝໍລຳພີ່ນ້ອງເອີຍ. ມື້ອື່ນເຂົາເຈົ້າຊິເມືອ ມື້ອື່ນເຂົາເຈົ້າຊິໄປລຳຢູ່ບ້ານລະຫານະ ແລ້ວເຂົາເຈົ້າກໍຊິເມືອເລີຍ ຊິເມືອໃຕ້ພຸ້ນແຫຼະ ປາກເຊພີ່ນ້ອງ. ຝົນຕົກລັດເຊົ້າ ຊິຫຍິບໃຫ້ມັນແລ້ວມື້ນີ້ ມື້ອື່ນໃຫ້ເຂົາເຈົ້າມາເອົາ. ຝົນຕົກລັດເຊົ້າກັບຊ້ຳເຊົ້າຄືກັນ. ໂອ້ ຊ້ຳເຊົ້າກັບຝົນຕົກລັດເຊົ້າບໍ່ຄືກັນເດີ. ບ່າວເຕ້ຍເພິ່ນວ່າຄືກັນບໍ່ ເພິ່ນວ່າພີ່ນ້ອງເອີຍ ບໍ່ໄດ້ຄືເດີ. ຝົນຕົກລັດເຊົ້າກັບອັນຊ້ຳເຊົ້ານີ້ຕ່າງເດີ ຊິບອກ ຕ່າງກັນໄດ໋. ຫ້າມຄົນມາເອົາກະປອມເດີ ແຖວບ້ານລ້ຽງໄວ້. ໂອ້ຍ ບໍ່ມີຜູ້ໃດມາຫາດອກ. ຝົນຕົກເຊົ້າຫ້າມຄົນມາເອົາກະປອມ. ຝົນຕົກແຮງເຕີບມື້ນີ້ ນ້ຳຫົງ ຝົນຫາກະຕົກ ມື້ວານນີ້ຕົກບໍ່ແຮງ. ນີ້ຝົນແຮງເຕີບ ນ້ຳຫົງຫຼາຍເຕີບ ອຶ່ງບໍ່ອອກບໍ່ເນາະ ບໍ່ມີອຶ່ງ ບ້ານໜອງມາຍບໍ່ມີອຶ່ງ. ເຫັນແຕ່ໃນໂທລະສັບເຂົາເຈົ້າໄດ້ອຶ່ງ ເຂົາເຈົ້າໄປຈັບອຶ່ງ ໃນບ້ານນີ້ບໍ່ໄດ້ມີຮອດສຽງອຶ່ງຮ້ອງ ບໍ່ມີອຶ່ງ. ເປັດຫຼິ້ນນ້ຳ. ຕົກມາຄາວດຽວແຫ້ງເລີຍ ຍັງບໍ່ອີ່ມເນາະ. ເປັດຫຼິ້ນນ້ຳ ຝົນຕົກກໍເລີຍຫຼິ້ນນ້ຳກັນ. ເອີຍ ດອກໄມ້ຈົນຕາຍເບິດ. ຫົດກໍບໍ່ຄືນ ມັນແດດແຮງ ຝົນຕົກມາຊ້າ. ພຸ້ນ ອ່າງນ້ຳ ອ່າງນ້ຳບ່າວເຕ້ຍໄດ໋ນີ້ນະພີ່ນ້ອງ. ຍາມຮ້ອນໆ ເພິ່ນລົງນອນແຊ່ໝ່ອງນີ້. ໃບມະຂາມອ່ອນປົ່ງ ຕົ້ມອຶ່ງແມ່ໄຂ່. ຫາຊື້ອຶ່ງແມ່ໄຂ່ມາຕົ້ມກິນ ແພງກະດໍ້ ໂລລະ 300,000 ພຸ້ນ. ບໍ່ຢາກນະ ອຶ່ງແມ່ມານ ບໍ່ຢາກ. ໂອ້ຍ ຊິອຶ່ງແມ່ມານ ພີ່ສັງອຶ່ງແມ່ໄຂ່. ອຸ້ຍ ເວົ້າໃຫ້ບໍ່ຄິດຢາກອຶ່ງອີກເລີຍ ເວົ້າແລ້ວວ່າອຶ່ງແມ່ມານ. ເຂົາອຶ່ງແມ່ໄຂ່ກັບແມ່ມານຄືກັນຕົວະ. ບໍ່ຢາກນະ ອຶ່ງແມ່ມານ ຢາກກິນອຶ່ງບໍ່ແມ່ມານ. ກະຢາກລະວ່າມັນຈັ່ງແຊບເນາະ ມັນມີໄຂ່. ຜຊິກິນແມ່ມ່ານ? ກະກິນລະຫວາ ກິນອຶ່ງແມ່ໄຂ່ ບໍ່ແມ່ນຊິ ອຶ່ງແມ່ມ່ານ. ບາດແລ້ວພັດໄປຫາຊື້ ຫາຊື້ຕັ້ງແຕ່ອຶ່ງແມ່ໄຂ່ ເພາະວ່າບໍ່ໄຂ່ບໍ່ຊື້ ເພາະວ່າມັນກະແຊບໄປຈັ່ງຊັ້ນແລ້ວ. ຢາກແມ່ມ່ານເນາະ. ຢາກລະເນາະ ແນວອື່ນກະຍັງຢາກ ແມ່ໄຂ່ແມ່ມ່ານ ຢາກແຕ່ວ່າແນວມັນ. ແຊບເບິດ. ຄົນເຊົາຍັງໄປບໍ່ໄດ້ບໍ່ນີ້? ຫຸ່ງຕົ້ນນັ້ນເກີດມາແທນຫຸ່ງຕົ້ນນີ້. ງົວຈອງກິນເບິດຫຼາຍໃບລະ. ໂຍ ແລ້ວກະໃຫຍ່ພໍໄດ້ຕຳ ນ້ອງນຸ່ງມາແວ່ພໍໄດ້ຕຳກິນ. ຜັກຫຍ້າກະປູກໄວ້ເບິດລະ ເບິ່ງນະ ຜັກເສີມຜັກເສມໄວ້ລອງເນາະ. ພຸ້ນນະ ຝົນແຍະໆໆຢູ່ ຈອງເດ້ວະ. ຍ່າງມານີ້ ຜູ້ຈອງ ລອງ. ມາ ເປີດມາໃຫ້ຈອງນະ ໄປເລາະເບິ່ງຜັກກ່ອນພີ່ນ້ອງ. ລອງເບິ່ງ. ໂອ້ຍ ໜິບໃນພຸ້ນ. ວ່າຄົນຊິໄປງານມັນຕ້ອງໜິບໃນແຫຼະ. ໜິບໃນພຸ້ນ. ໂອ້ຍ ພີ່ນ້ອງເອີຍ ໂອ້ຍ ກິນ ເຄື່ອງປູກຈົນຕາຍປະ ຝົນຈັ່ງໄດ້ຕົກມາ. ຫວ່ານຜັກສະຫຼັດຍັງບໍ່ໄດ້ອອກ ອອກແຕ່ຜັກຂະແຍະ. ຝົນລິນ ຝົນລິນ ເດ້ ມັນເຊົາແຫຼະ ພໍດີແຫຼະ ບໍ່ມີ ພໍດີເຢັນ. ໂອ້ຍ ແມງເຕົ່າທອງມາຈັບໃບຫຽນເບິດແຫຼະນີ້ ຜັກອີ່ຕູ່ ໃບຫຽນເບິດແລ້ວ ແມງເຕົ່າທອງມາຈັບ ພີ່ນ້ອງເອີຍ. ເບ້ຍມາຫຸ່ງ ມາຫຸ່ງ ອ້າວ ໄປມາເດັດຍອດ ເອົາເຕ້ຍມາເດັດຍອດ. ເອົາເສື້ອໃໝ່ມາຢ່າງດີ. ສະບາຍດີຈ້າພີ່ນ້ອງ. ຄືບໍ່ໃສ່ຊະ? ເອົາມາແລ້ວແຫຼະ ມັນຊິມີຄົນ ຫຼືຊິມີ ຫຼືບໍ່ມີກັນນະ ມັນຊິບໍ່ເປື້ອນຂີ້ຕົມບໍ່? ແຕ່ງຊື້ມາໃສ່ ເຂົາທ້ວງວ່າ ໃສ່ແລ້ວຄືໝູນີ້ ຈັກຖິ້ມຢູ່ໃສເສື້ອແບບນີ້. ດຽວນີ້ເອ້ກະຫາກະຊື້ຄືກັນນັ້ນແຫຼະ ໄປເຫັນມັນງາມ. ຫຼານທ້ວງ ໂອ້ຍ ເຈົ້າຢ່ານຸ່ງນະວ່າຊັ້ນ ເດ້ພີ່ນ້ອງ ເຈົ້າຢ່ານຸ່ງນະວ່າຊັ້ນ ເຈົ້າໃສ່ມັນບໍ່ຄື ຄືໝູນີ້. ຖິ້ມຮອດເສື້ອ ຈັກກະຖິ້ມຢູ່ໃສ. ເຂົາຕີວ່າຄືໝູ ບໍ່ໃສ່ ບໍ່ນະ ເດ້ ມັນກະເປັນຕົງຍົງເປັນຫຍັງບໍ່ຍົງ. ແມ່ນແລ້ວ ຜູ້ນ້ອຍໃສ່ມັນກະຄືລະວະ ໝູຕິ. ໂອ້ຍ ສ່ຳກັນ ຊິເລີຍໃສ່ ໃສ່ທີ່ລະທີ່ບໍ່ໃສ່ໄປ ບໍ່ໃສ່ເຮັດໄດ້ຊະ ຖ່າຍຄລິບທຸກມື້ ຈັກຊິເອົາເສື້ອໂຕໃດມານຸ່ງ ນຸ່ງໄປນຸ່ງມາໂຕເກົ່າ. ໃສ່ມັນບໍ່ຄື ເປະໜ້າເປະຫຼັງ ບໍ່ໄດ້ໃສ່ແລ້ວບາດນີ້. ຊື້ກະຊື້ຕະຫຼອດ ຊື້ໄປເລື້ອຍໆ ເສື້ອຜ້າ. ມື້ນັ້ນກະຊື້ແຂນຍາວໂຕໜຶ່ງ 120,000 ຮອດພັດລົມ. ເສື້ອກະບໍ່ແມ່ນຊິໂຕຖືກ ໂຕລະ 300,000 ພຸ້ນ. ເຫັນວ່າອັນນ້ອຍໆນີ້ກະດີ 300,000 ພຸ້ນ. ເຕັງຊື້ມື້ນະ 120,000 ຮອດພັດລົມ. ຟອຍຖູແຂ້ວ. ເອີ ໄປແມ່ ຟອຍຖູແຂ້ວ ຟອຍຖູແຂ້ວ ເພາະວ່າ ເດ້ ມັນເຊົາແລ້ວເດ້ນີ້ ມັນແຈ້ງແລ້ວ. ຝົນຫ້ວຍສຸເພິ່ນພາກັນໄປແລ້ວພີ່ນ້ອງເອີຍ ບ່າວເຕ້ຍກັບສາວສຸປານີ. ຝົນເຊົາແລ້ວ ແຕ່ກະຄືຟ້າຮ້ອງຫຶມໆມາອີກແລ້ວບາດນີ້ ມາ ດັງມາທາງນັ້ນບາດນີ້ພີ່ນ້ອງ. ມັນມາແຕ່ທາງນີ້ ແລ້ວກະດັງມາແຕ່ທາງນັ້ນອີກບາດນີ້. ປາກັບອັນນີ້ມັນຄືບໍ່ເຊິ່ງກັນວະ? ມັນເປັນນຳກ້ອງ ຫຼືມັນເປັນນຳຫຍັງ? ໂອ້ຍ ອາກາດດີອີ່ຫຼີພີ່ນ້ອງມື້ນີ້ ເຢັນ ເຢັນ ໜາວ ໜາວ. ນ້ອງໄມ້ກະຊິໄປຫາເຂົ້າວຽກເຂົ້າງານອີກບາດນີ້ພີ່ນ້ອງເອີຍ ຊິໄປຫຍິບສິ້ນໃຫ້ສາວໝໍລຳກ່ອນ ສາວສົມฤດີ. ໝໍລຳຊື່ດັງຈ້ະພີ່ນ້ອງ ເພິ່ນມາຫຍິບຜ້າສິ້ນນຳ. ມື້ອື່ນເພິ່ນຊິກັບ ເພິ່ນມາແຕ່ປາກເຊ. ສາວສົມ ฤດີ ສີສະຫວ່າງວົງຈ້ະພີ່ນ້ອງ ກົດເຂົ້າໄປເບິ່ງເດີ ຜູ້ໃດຢາກເບິ່ງລາວລຳມ່ວນໆ ພີ່ນ້ອງເອີຍ. ສາວໝໍລຳມາແຕ່ໃຕ້ ເພິ່ນລຳມ່ວນໆ ສາວນາງເອກສົມ ฤດີ ຄົນກະງາມໆ ພີ່ນ້ອງເອີຍ ສຽງລາວກະດີໆ ມ່ວນໆ. ນ້ອງມາຍເປັນ FC ເພິ່ນເລີຍ ຕິດຕາມເພິ່ນ ມັກເບິ່ງເພິ່ນລຳ ເພິ່ນລຳນະມ່ວນໆ ເວລາເຂົາເຈົ້າໂສກມ່ວນ ພີ່ນ້ອງເອີຍ. ເພິ່ນມາຫຍິບສິ້ນນຳ ເພາະວ່າມື້ອື່ນເພິ່ນຊິໄດ້ກັບ ເພິ່ນວ່າເພິ່ນຊິໄດ້ກັບປາກເຊ ເພິ່ນກະເລີຍຫຍິບໃຫ້ໄວໆແດ່ເດີ ເພິ່ນວ່າ ພີ່ນ້ອງເອີຍ. ນ້ອງມາຍກະເລີຍມື້ນີ້ບໍ່ໄດ້ໄປງານ ຢຸດຫຍິບສິ້ນໃຫ້ເພິ່ນສາກ່ອນ ພີ່ນ້ອງເອີຍ. ຮັບສິ້ນເພິ່ນໄວ້ ແລ້ວກໍເລີຍເຮົາກໍຊິຫຍິບໃຫ້ມັນແລ້ວ. ຄັນຊິບໍ່ຮັບພັດເພິ່ນພັດທ່ຽວມາສອງເທື່ອແລ້ວພີ່ນ້ອງເອີຍ. ຕະກີ້ນ້ອງມາຍວ່າ ໃຫ້ເພິ່ນໄປຫຍິບອັນຮ້ານອື່ນກໍໄດ້ ນ້ອງມາຍວ່າ ນ້ອງມາຍບໍ່ວ່າງຫັ້ນນະພີ່ນ້ອງ. ເຄື່ອງກໍຫຼາຍແດ່ ເຄື່ອງກໍບໍ່ໄດ້ຫຍິບຕັ້ງແຕ່ຢຸດສົງການ ຢຸດປີໃໝ່ກໍບໍ່ທັນໄດ້ຫຍິບ. ແຕ່ວ່າເພິ່ນກໍບໍ່ໄປພີ່ນ້ອງເອີຍ ຊິມາຫຍິບຢູ່ນີ້ແຫຼະເພິ່ນວ່າ. ນ້ອງມາຍກໍເລີຍຮັບໄວ້ຊະ ຄັນບໍ່ຮັບກະຈັກແບບໃດຫັ້ນນະ ແບບເພິ່ນທ່ຽວມາຫຼາຍເທື່ອແລ້ວຫັ້ນເດ້ພີ່ນ້ອງ ເຮົາກໍເລີຍຮັບຫຍິບໃຫ້ເພິ່ນຊະ. ເພິ່ນກໍເດີນທາງມາແຕ່ໄກພີ່ນ້ອງເອີຍ ເພິ່ນມາລຳຢູ່ທີ່ບ້ານໜອງແດງ ເລີກແຕ່ລຳແລ້ວເພິ່ນກໍມາຫຍິບສິ້ນ ຫຍິບສິ້ນແລ້ວ ແລ້ວເພິ່ນກໍຊິເມືອພີ່ນ້ອງເອີຍ. ເພິ່ນຊິເມືອປາກເຊພຸ້ນແຫຼະ ເມືອບ້ານເພິ່ນ. ມື້ອື່ນນີ້ເພິ່ນຊິໄປລຳຢູ່ລະຫານ້ຳ ເລີກຈາກລຳແລ້ວກໍເພິ່ນກໍຊິກັບປາກເຊ ກັບບ້ານເພິ່ນເລີຍ. ນ້ອງມາຍກໍເລີຍເລັ່ງມື ມື້ຄືນນີ້ກໍຫຍິບ ແຕ່ກໍຍັງບໍ່ແລ້ວ ມັນຫຼາຍຜືນພີ່ນ້ອງເອີຍ. ຊິຫຍິບໃຫ້ມັນແລ້ວກາງເວັນມື້ນີ້ພີ່ນ້ອງເອີຍ. ຄັນໄຟບໍ່ດັບກໍຄືຊິແລ້ວຫັ້ນນະ ຄືຊິບໍ່ດັບດອກ ຝົນຕົກສ່ຳນີ້. ນ້ອງມາຍກໍເລີຍຊິຫຍິບໃຫ້ເພິ່ນໃຫ້ມັນແລ້ວພີ່ນ້ອງເອີຍ. ເພິ່ນມາແຕ່ໄກຫັ້ນນະ. ໂອເຄແລ້ວຈ້າພີ່ນ້ອງ ມາຮອດນີ້ກໍນ້ອງມາຍຂໍຈົບຄລິບໄປສາກ່ອນເດີ. ຝາກກົດໄລກົດແຊເປັນກຳລັງໃຈທຳຄລິບຕໍ່ໄປ. ນ້ອງມາຍບໍ່ໄດ້ລົງຄລິບຫຼາຍມື້ແລ້ວເດ້ພີ່ນ້ອງເອີຍ ບໍ່ໄດ້ຄ່ອຍມີເວລາຖ່າຍ ໄປການໄປງານກໍບໍ່ໄດ້ມີເວລາຖ່າຍ ກໍເລີຍບໍ່ມີຄລິບພີ່ນ້ອງເອີຍ. ໂອເຄແລ້ວຈ້າພີ່ນ້ອງ ສະບາຍດີຈ້າ.